ການດຳລົງຊີວິດຄູສອນດົນຕີຫຼວງພະບາງ. ຫຼັງຈາກຕື່ນມາແລ້ວຈາກບ່ອນນອນ ກະຍ່າງຈົກໆອອກມາ ແລ້ວກະອອກສະຖານທີ່ພັກຜ່ອນ ແລ້ວກະເຂົ້າຫ້ອງນ້ຳ ແລ້ວທຳຄວາມສະອາດສ່ວນຕົວເນາະ. ເຮັດຫຍັງກະເຮັດເນາະ ລ້າງໜ້າລ້າງຕາໜ້ອຍໜຶ່ງ ມາຍອກມາແຍກຫັ້ນແຫຼະ. ຄວາມຫຼໍ່ຄວາມງາມມັນຕ້ອງສຳຄັນທີ່ສຸດ. ຄວາມຫຼໍ່ເພິ່ນຕ້ອງມາກ່ອນໃດ໋ ເປັນອາຈານແຕ່ລະຄົນນີ້ສຳຄັນສຸດ. ຈາກນັ້ນກະຍ່າງອອກມາຊ້າຍມືເນາະ ເປັນເຮືອນຄົວເນາະ ຕຽມແຕ່ງຢູ່ທຳກິນແລ້ວ. ເຂົ້າມາເຮືອນຄົວເນາະ ກະເປັນແບບມໍລະດົກອີ່ຫຼີເດ້ນີ້ ບ່ອນເຮັດກິນເຮັດຢາກກະໄດ້ເນາະ ໃຊ້ຟືນທຳມະຊາດ ດັງໄຟກໍ່ເນາະ. ໃຊ້ແບບມໍລະດົກຕົກທອດເລີຍ ແຕ່ປູ່ຍ່າຕາຍາຍພຸ້ນແຫຼະ ພາເຮັດກິນເຮັດຢາກເນາະ. ແມ້ແຕ່ຟືນກໍຍັງໄປເອົາຈາກຕົ້ນໄມ້ ເປືອກໄມ້ມານີ້ ຕົ້ນໄມ້ກໍຈົນໝົດເນາະ ເອົາມາເຮັດກິນ ດັງໄຟ. ໂອ້ ທຳມະຊາດ ໝໍ້ກໍບໍ່ຕ້ອງພັດ ບໍ່ຕ້ອງຂັດເດ້ ເພາະໃຫ້ເປັນມໍລະດົກເນາະ. ຕົ້ມຊີ້ນໝູ ແລ້ວກໍມານັ່ງກິນເຂົ້າ ອາຫານແຊບ ເຢັນສະບາຍ ສຸດຍອດ.